ຫຼັບແຫຼະ ອັນ ບໍ່ແຈ້ງວ່າມັນອັນນີ້ ກໍເລີຍເປີດດິນເບິ່ງນີ້ພີ່ນ້ອງເອີຍ ເບິ່ງ ຄວັນຕວດໆ ເບິ່ງ ປ້າ ປານອູນໄຮ່ ເບິ່ງ ລິນຮອດບໍ່ມີເລີຍ. ປ້າ ນ້ອງສອນ ເຈົ້າບໍ່ປ່ຽນດິນຈັກເທື່ອບໍ່ ລົດເຈົ້າ? ຂ້ອຍກໍເບິ່ງຢູ່ ເຮົາໄປຕະຫຼອດ ແບບຊຸນກວ່າ ຈັກແນວໃດມື້ນີ້ ຈັກມື້ຫຍັງ ກໍງົງເລີຍ. ຕຽມຄວາມພ້ອມຢ່າງດີເນາະ. ໂອເຄ 100,000. ເທົ່າໃດກໍເອື້ອຍ? ຕຸກເທົ່າໃດນີ້ນະ? ຮະ? ຢາກໃຫ້ເຮົາໄປບໍ່ເນາະ? ຄັນມັນເປັນແນວອື່ນແລ້ວມັນບໍ່ໃຫ້ໄປເດ້. ຍູ້ມາພີ້ກ່ອນ ບໍ່ຢ້ານກໍຢ່າ ຍູ້ມາເດີ ຍູ້ມາແລ້ວໃຫ້ສູມມັນນັ້ນນະ. ເອັດ ຂໍສົດແດ່ເດີ. ມາ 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 ຫຍັບເຂົ້າກ່ອນ ແລ້ວຂໍເຂົ້າ. ເປັນຈັ່ງໃດເດ້ບາດນີ້? ຍັງບໍ່ທັນໄດ້ເດີນທາງຮອດຊິໃດຊ້ຳ ມາດັບຄານີ້ເລີຍແຫຼະພີ່ນ້ອງເອີຍ. ຈັກຊິຢາກໄຫ້ ຈັກຊິຢາກຫົວບາດນີ້ ຂະໜາດຍັງວ່າຍັງບໍ່ທັນໄດ້ຮອດເດ້ນີ້. ໂອ້ຍ ລົດຄູ່ຫູຄູ່ໃຈລາວບາດນີ້ເນາະ. ເປັນຈັ່ງໃດນ້ອງສອນເຮົາ? ຈັກຊິເຮັດແນວໃດ? ຮະ? ໃສ່ລອງເບິ່ງລີນກ່ອນ. ອັນນີ້ໄດ໋ພີ່ນ້ອງເອີຍ ຂີ່ມາລົດມັນຫຼັບ. ມາຍ່າງມາເບິ່ງໃກ້ໆພີ້ກ່ອນ. ຫຼັບແຫຼະ ບໍ່ແຈ້ງວ່າມັນອັນນີ້ ກໍເລີຍເປີດດິນເບິ່ງນີ້ພີ່ນ້ອງເອີຍ ເບິ່ງ ຄວັນຕວດໆ ເບິ່ງ ປ້າ ປານອູນໄຮ່ ເບິ່ງ ລິນຮອດບໍ່ມີເລີຍ. ປ້າ ນ້ອງສອນ ເຈົ້າບໍ່ປ່ຽນດິນຈັກເທື່ອບໍ່ ລົດເຈົ້າ? ປ່ຽນຄືກັນ. ແຕ່ລົດຂຶ້ນພູຕະຫຼອດນະ ບໍ່ໄດ້ຄິດດອກມັນຊິ ບໍ່ມີສັກຂີດເລີຍ ບໍ່ມີຫຍັງເລີຍນີ້ ບໍ່ມີຮອດລິນເລີຍ. ຄວັນຕວດໆ ນີ້ເຫັນບໍ່? ໂອ້ ຈົນຂິວ. ມີແຕ່ວ່າລຸ້ນນຳກັນອີກບາດນີ້ພີ່ນ້ອງເອີຍ. ຖ້າວ່າເຮົາຊື້ດິນມາໃສ່ແລ້ວ ຖ້າວ່າເຮົາຢັນຕິດ ຖ້າວ່າສູບມັນຍັງບໍ່ຕິດຫັ້ນນະ. ໂດຍ. ຖ້າວ່າສູບມັນຕິດແລ້ວກໍແມ່ນຈົບບາດ ມີແຕ່ແກ່ເມືອແຫຼະ. ໂດຍ. ແລ້ວຈັ່ງວ່າກັນໃໝ່ອີກ. ໂດຍ. ໄປຫາຢືມລົດເຂົາເຈົ້າໃໝ່ອີກແລ້ວບາດນີ້. ໂດຍ. ວ້າວ ກໍຊິມາເປັນມື້ນີ້ແທ້ນີ້ບໍ່? ຈັກເດ້. ແຕ່ກ່ອນນີ້ກໍບໍ່ເປັນເນາະ. ໂດຍ. ໂອ້ຍເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ອຸປະສັກພີ່ນ້ອງເອີຍ ມື້ນີ້ກ່ອນຊິເດີນທາງຂຶ້ນໄປຫາທາງນ້ອງຫ້າງເນາະ ຢູ່ພູພຸ້ນແຫຼະພີ່ນ້ອງເອີຍ. ຫຼືວ່າລົດນ້ອງສອນນີ້ເພິ່ນເຕືອນບໍ່ເນາະ ເພິ່ນບໍ່ຢາກໃຫ້ເດີນທາງໄປບໍ່ ຫຼືວ່າແນວໃດນີ້ເນາະ? ຈັກ. ມາຫຼັບຢູ່ນີ້ແຫຼະພີ່ນ້ອງ ໂຄ້ງມານີ້. ໂດຍ. ຢູ່ອັນນ່າ ຂົວອູ່ ເມືອງເຊໂປນເຮົານີ້ແຫຼະພີ່ນ້ອງ ຢູ່ສອງຂົວນີ້ແຫຼະ ກ່ອນຈະຂ້າມໄປເມືອງນອງ. ແລ້ວພໍດີລົດດັບ. ປົກກະຕິມັນບໍ່ໄດ້ໝົດຄືກັນ ປັບເລີຍເນາະ. ຂ້ອຍກໍງົງຄືກັນເລີຍ ຂ້ອຍຂຶ້ນພູຈັກເທື່ອແລ້ວ ກໍຄ່ອຍເບິ່ງກໍຍັງຫຼາຍຢູ່. ໂອ້ ກໍໃສ່ນ້ຳມັນແລ້ວກິນເຕັມຖັງແລ້ວ ແຕ່ວ່ານ້ຳມັນບັດໂຕນີ້ມັນມາເບິດບາດນີ້ເນາະ. ກະອັນນີ້ແຫຼະພີ່ນ້ອງ ເຮົາຖືຂຶ້ນໄປກໍມີເຂົ້າກັບໝີ່ນີ້ກ່ອນ ເພາະວ່າມັນໃສ່ຫຼາຍບໍ່ໄດ້ ແລ້ວເຮົາຢາກໄປເບິ່ງຕົວຈິງກັນກ່ອນຫັ້ນນະ. ແຕ່ວ່າມາເຈີບັນຫາໂຕນີ້ບາດນີ້ ບໍ່ກ້າຢັນເດ້ພີ່ນ້ອງ ຫ້າມຢັນເດັດຂາດ. ຖ້າລິນເບິດນີ້ ຢັນປຸບນີ້ແມ່ນສູບຕິດນີ້ຮຽບຮ້ອຍໂລດໄດ໋ນີ້. ມີແຕ່ວ່າຮ້ານອັນນັ້ນເຮົາມີບໍ່ຊະ ນ້ອງສອນ ແຖວນີ້? ຢາກຖາມເບິ່ງ. ໄປຫາຊື້ດິນເນາະ ມາໃສ່ເບິ່ງເນາະ. ໂດຍ. ໄປ ດຽວໄປເຊີງຈັບກ້ອງ ໄປ ເຮົາຍ່າງໄປ ເອົາຄົນຖິ່ນແຖວນີ້ແດ່ ພໍຮູ້ຢູ່ດອກເນາະ. ໂດຍ. ໄປ ຈອດໄວ້ນີ້ແຫຼະ ໄປ ເຮົາຍ່າງໄປເບິ່ງດິນກ່ອນ. ອັນນັ້ນຮ້ານຄ້າບໍ່ຊະ ຮ້ານຫຍັງນະ? ຮ້ານຄ້າ. ເສັດໝາກກອງລອງພີ່ນ້ອງເອີຍ ບໍ່ໄດ້ເອົາລົດມາແກ່ເອົາແລ້ວບາດນີ້. ໂອ້ ວາດສະໜາເຮົາມີແຕ່ແບບນີ້ເນາະ. ໂອ້ຍ ຢາກຊິໄປສົ່ງເຈົ້າກໍບໍ່ໄດ້ຊ້ຳ ລົດລັບຊະກ່ອນ. ລາວກໍເຕັມໃຈເດ້ພີ່ນ້ອງ ທາງນ້ອງສອນນີ້ຢາກພາໄປຕັ້ງແຕ່ພູດຄຸຍມື້ວານນີ້ແຫຼະ ແຕ່ວ່າມາເຈີອຸປະສັກ ລົດລັບຊະກ່ອນ. ຊິເຮັດແນວໃດ? ດິນເບິດພີ່ນ້ອງ ດິນໄໝ້ ດິນໄໝ້ແລ້ວມັນລັບເລີຍກີ້ນີ້ ດິນບໍ່ມີສັກຂີດເລີຍ. ອັນນີ້ບ້ານຫຍັງລະອັນນີ້ນະ? ບ້ານດົງໃນ. ບໍ່? ບ້ານດົງໃນ. ອໍ ຄັນນ້ຳຂຶ້ນມານີ້ຖ້ວມໝົດເລີຍແຖວນີ້ບໍ່? ຖ້ວມໝົດແລ້ວ. ໂອ້ ມີແຕ່ຂ້າງວັດພຸ້ນມັນບໍ່ໄດ້ຖ້ວມ. ຕາຍ ຊ່າງເປັນແທ້ນີ້ພີ່ນ້ອງເອີຍ. ຂາອ່ອນເລີຍນ້ອງສອນບາດ ບໍ່ແມ່ນຢູ່ບ້ານດົງພຸ້ນບໍ່ຈັກເນາະ. ຮະ ລົດກໍຕາຍ ຂາຍກ້ວຍກໍບໍ່ໄດ້ອີກບາດ. ປົກກະຕິມັນບໍ່ໄດ້ເປັນຊໍແນວນີ້ນະ. ວ່າມັນດິນໄໝ້ເບິດເລີຍ ດິນບໍ່ມີຈັກຂີດເດ້ວະ. ໂຕນີ້ແຫຼະສຳຄັນ ເຮົາບໍ່ໄດ້ເຊັກເບິ່ງດິນເດ້. ຂ້ອຍກໍເບິ່ງຢູ່ ເຮົາໄປຕະຫຼອດແບບຊຸນກວ່າ ຈັກແນວໃດມື້ນີ້ ຈັກມື້ຫຍັງ ກໍງົງເລີຍ. ຕຽມຄວາມພ້ອມຢ່າງດີເນາະ. ມີບໍ່ລີນບໍ່ເອື້ອຍ? ລີນລົດມີບໍ່? ລີນລົດຈັກ ລີນລົດຈັກໃສ່ນີ້ເດ້ ບໍ່ມີບໍ່? ບໍ່ແມ່ນ ມັນມີໄດ້ໂຕສີສົ້ມ ສີທີ່ບໍ່ມີ ໂຕສີສົ້ມຫັ້ນເດ້ ບໍ່ມີບໍ່? ເຮັດແນວໃດຊະເຮົາ ຢູ່ ບໍ່ມີຮ້ານອື່ນອີກບໍ່? ມີຮ້ານສອງສາມຮ້ານ ມີໄດ້ບໍ່? ຢູ່ໃສເກາະ? ຢູ່ໃສເກາະແມ່? ຢູ່ວັດນີ້ບໍ່? ໂດຍ. ໄປຊະເຮົາ ຂອບໃຈເຈົ້າ. ໜໍ່ໄມ້ເນາະ ພໍດີດອກນີ້. ໃສ ຂ້າມທາງໃດ? ມື້ນີ້ຈັກມັນເປັນແນວໃດ ຄືຂ້ອຍກໍບໍ່ຮູ້ຊິຕອບເລີຍ. ເຮັດແນວໃດຊະມັນເປັນ ຈັກມື້ໃດມື້ນີ້ ກໍວ່າລຸ້ນນຳກັນນີ້ແຫຼະ. ເພິ່ນມີຮ້ານສ້ອມລົດຢູ່ນີ້ຢູ່ນີ້ເນາະ. ເຮົາໄປຍູ້ລົດມາພີ້ກ່ອນ ເປັນຫຍັງຊັ້ນນ້ອງສອນ? ບໍ່ ໄປທາງນີ້ກ່ອນ ໄປ ທາງນັ້ນມີແຕ່ຂີ້ຕົມໝົດ. ເຮີ້ຍ ໂອ້ຍ ຄັນໃສ່ບໍ່ໄດ້ນີ້ກໍມີແຕ່ວ່າຜ່າເຄື່ອງໄດ້ເດ້ນີ້ ລົດເຈົ້ານີ້. ໂດຍ. ຜ່າເຄື່ອງນີ້ກໍ ໂອ້ ລາຄາແພງ ຖ້າປ່ຽນສູບໃໝ່ໂລດແຫຼະ ປ່ຽນລູກສູບໃໝ່ແລ້ວ ເອົາງ່າຍໆຊະ ສູບຕິດນະ. ຢ້ານມັນສະເຕີໃຫຍ່ ມັນກິນແຮງແດ່ ຢ້ານມັນໄປທາງແບບນີ້ຫັ້ນ ມັນທາງພູໜ້ອຍ ມັນກິນ ເພາະວ່າລົດແລ່ນວຽກໜັກແຫຼະ ມັນກິນນ້ຳມັນດິນໄດ໋. ໂດຍ. ກິນດິນໜັກໄດ໋. ນີ້ເຂົາແປງລົດໃຫຍ່ຈັງ ອັນນີ້ ກໍເຮົາໄປຊື້ເອົາກໍໄດ້ ເຮົາໄປຫັນໃສ່ເລີຍກໍໄດ້ດອກ ບໍ່ຍາກດອກ. ໂດຍ. ຄັນວ່າມັນບໍ່ໄດ້ແລ້ວກໍຈັ່ງວ່າກັນ. ອາໂກ້ຍ ນ້ອງເພິ່ນກໍສຸດຢາກຈະພາໄປແລ້ວພີ່ນ້ອງ ແຕ່ວ່າລັບຜູ້ ຈອດໄວ້ຜູ້ແຕ່ແງ່ງຢູ່. ຄັນຝົນຕົກມາອີກກໍຍັງຫົກໃນອີກນີ້. ແຕ່ເກົ່າກໍບໍ່ເປັນ ບັດຊິມາເປັນມື້ນີ້ເນາະ. ໂດຍ. ອັນນີ້ເລື່ອງຈິງເດີພີ່ນ້ອງ ບໍ່ໄດ້ສ້າງຄອນເທັນ ບໍ່ໄດ້ຄິດວ່າມັນຊິເປັນແບບນີ້ ບໍ່ໄດ້ວ່າຊິ ມັນ ຂ້ອຍກໍງົງຄືກັນ ປົກກະຕິຂ້ອຍ ກໍມື້ວານນີ້ ຂ້ອຍເບິ່ງກໍຍັງຢູ່. ມື້ວານນີ້ຂ້ອຍເບິ່ງແລ້ວ ອາດຈະເກີດຈາກແບບນີ້ບໍ່ພີ່ນ້ອງເນາະ ເພິ່ນບໍ່ຢາກໃຫ້ເຮົາເດີນທາງຂຶ້ນໄປບໍ່ ຫຼືວ່າອັນນີ້ເນາະ. ໄປ ລົງໄປພຸ້ນລະ ໄປຖາມລາວເບິ່ງ. ຂ້ອຍງົງເດ້ນີ້ ປົກກະຕິລົດຂ້ອຍ ເຖິງມັນຊິເປັນອີ່ຫຍັງ ຂ້ອຍຂຶ້ນພູຂຶ້ນອີ່ຫຍັງ ມັນບໍ່ໄດ້ຫຼັບ ມັນບໍ່ໄດ້ຫຼັບໃນທາງເດ້. ລົດຂ້ອຍ ຄືເກົ່າເນາະ. ເພິ່ນມີຢູ່ບໍ່ດິນ ຖາມລາວເບິ່ງ. ມີບໍ່ ນ້ຳມັນລົດຈັກບໍ່? ລິນ ລິນ ລິນລົດຈັກມີບໍ່? ມີລິນບໍ່ອ້າຍ? ລິນລົດຈັກມີຢູ່ບໍ່? ໂດຍ ລິນໃສ່ລົດຈັກຫັ້ນໄດ້ມີຢູ່ບໍ່? ຮ້ານເຈົ້າ ເອົາຕຸກໜຶ່ງ ຕຸກແດງຫັ້ນກໍໄດ້. ໃນໃດເຮົາບາດນີ້ລຸ້ນນຳກັນແຫຼະພີ່ນ້ອງ. ຄັນວ່າໄປເທໃສ່ ຄັນວ່າມັນລູກສູບມັນອັນນີ້ໂອເຄ ກະຢັນໄດ້ ກະຖືວ່າຜ່ານພົ້ນເນາະ. ໂດຍ. ແຕ່ວ່າໃສ່ແລ້ວນີ້ກະ ພໍມັນໜຽວນີ້ ສູບຕິດນີ້ແມ່ນຈົບໂລດເດ້ລົດນີ້. ອັນໃດເກາະ? ລົດຮອນດ້ານີ້. ໂດຍ ໂດຍ ລົດແບບຊີ້ແຫຼະເຈົ້າ. ເອົາຕຸກແດງຫັ້ນແຫຼະ ຕົວທຳມະດາຫັ້ນກໍໄດ້. ໝົດແລ້ວນີ້ ແຕ່ເຮັດໄດ້. ຮະ? ແຕ່ຕົວເພິ່ນເຮັດໄດ້. ກໍໃຊ້ໄດ້ຄືກັນຢູ່ບໍ່? ໃຊ້ໄດ້ປຶ້ ເຂົາບອກ ໃຊ້ໄດ້ປຶ້. ໃຊ້ໄດ້ຄືກັນບໍ່ກັບຕົວນີ້ກະ? ໄດ້ ແຕ່ວ່າຂ້ອຍເຮັດອັນນັ້ນທີ່ຫຼາຍເທື່ອຢູ່ ໄດ້ຄືຢ່າງ. ໄດ້ຄືກັນບໍ່ເອີຍ? ເອີ ໄດ້ບໍ່? ມີເຊື່ອບໍ່? ມີແບບນີ້ໄດ້ເຊື່ອບໍ່? ໄປເບິ່ງຢູ່ເນາະ ເອົາຢູ່ດອກ. ນີ້ແບບນີ້ເຊື່ອໄດ້? ໄດ້ ໄດ້. ເອີ ໃຊ່. ໂອເຄ ແສນໜຶ່ງ. ເທົ່າໃດກໍເອື້ອຍ? ຕຸກເທົ່າໃດນີ້ນະ? ຮະ? ຕຸກລະແສນ. ອ່ະ ລົດເຮົາພຸ້ນ ລົດເຮົາຕາຍຈອດຢູ່ພຸ້ນກິນ ມັນແຫ້ງເລີຍ ລອງໄປໃສ່ເບິ່ງ ຈັກຊິໄດ້ບໍ່ໄດ້ແລ້ວ. ພໍດີບໍ່? ພໍດີບໍ່ ຫຼືວ່າເທົ່າໃດ? ຕຸກເທົ່າໃດນະ? 90 ບໍ່ ຄື 80? ຮະ? ເທົ່າໃດເກາະ? 90. ເອີ ແທ້ມັນເຂົາທຳມະດາເດ້ ຂ້ອຍໃຫ້ແສນ ແສນຂ້ອຍໃຫ້. ພໍດີລົດມັນລັບຢູ່ ຈອດຢູ່ພຸ້ນ. ຈັກຊິລອງໄປໃສ່ເບິ່ງ ຈະວ່າສູບຕິດແລ້ວກໍແລ້ວ ແລ້ວໄດ້ຍູ້ເມືອແລ້ວ. ເຂົາເຊື່ອຢູ່ເດ້ ເຂົາເຊື່ອຢູ່ເດ້. ໄປເຮົາ ໄປພີ້ ຍັດໄປພີ້ກໍໄດ້ ໄປ. ເມື່ອຍເລີຍກັບລົດ. ຮະ? ເມື່ອຍເລີຍ. ອ້າຍ ບາດນີ້ຮຽບຮ້ອຍພີ່ນ້ອງເອີຍ. ບໍ່ມີລົດໄປແກ່ກ້ວຍອີກນີ້. ໂອ້ ເຈົ້າບໍ່ເຊັກເບິ່ງດິນເນາະ. ໂອ້ ລົດນີ້ ຂ້ອຍກໍເບິ່ງຢູ່ ແຕ່ ສຳຄັນເດ້ ຈັກມື້ໃດມັນຊິມາຂຶ້ນພູຕະຫຼອດເຫັນ. ມື້ວານນີ້ ເພາະວ່າລົດນີ້ບໍ່ຕ້ອງລໍ ລົດຈັກນີ້ບໍ່ຕ້ອງລໍໃຫ້ດິນເບິດ ເຮົາກະຮອດ ຮູ້ສຶກວ່າເຮົາແລ່ນວຽກລົດໜັກນະ ເຮົາປ່ຽນດິນອອກເລີຍ. ໂດຍ. ເພາະດິນເກົ່າແລ້ວມັນຊິກິນພະລັງງານໄວນະ ມັນຊິບົກໄວເດ້. ໂດຍ. ຮຽບຮ້ອຍ ຫາລົດໄປເດ້ ຢຽບເມືອບາດນີ້. ຍູ້ເອົາເນາະ. ຍູ້ແຫຼະ ເຮັດໄດ້. ເນາະ. ສຸດແລ້ວພີ່ນ້ອງເອີຍ ຊິຢາກເດີນທາງແລ້ວນີ້. ຢາກໄປເບິ່ງ ແຕ່ວ່າມາເຈີ ຝົນຕົກອີກບໍ່ນີ້? ຝົນຕົກບໍ່? ໄປ ແກະເອົາດິນເທໃສ່ລົດລະ. ເທໃສ່ຈັກ ຝົນກະຕົກບາດນີ້. ເອີ ໃຄຢູ່ມີກະຕູບຊົນຢູ່ນີ້ຢູ່. ໃສ ຍັງບໍ່ທັນໄດ້ແກະຕົວນັ້ນ ເອົາມືແຫຼະເຈາະ. ໄດ້ບໍ່? ໂອ້ ເຮົາເຕີບແລ້ວ ເຮົາຍູ້ເຂົ້າໄປກະຕູພຸ້ນກ່ອນ ຝົນມາເລີຍ. ໂດຍ ຢ້ານມັນບໍ່ຫາຍໄປ ຢ້ານຝົນຕົກ ຢ້ານ ໂອ້ ຢ້ານແມ່ນແລ້ວນີ້ນະ ຝົນມາເລີຍ. ປົກກະຕິລົດຂ້ອຍມັນບໍ່ໄດ້ດັບນະ ບໍ່ໄດ້ລືບອັນນີ້ຕິ. ໂດຍ ປ້າ ນ້ອງສອນ ຍູ້ເຂົ້າໃນກ່ອນ ໄປ ເຮົາໄປ. ມັນບໍ່ຫາຍໄປ ນີ້ຂຶ້ນທາງນັ້ນພໍແຮງ. ມີດໃຫຍ່ແທ້ນີ້. ມັນຢ້ານລຳບາກ. ຢາກໃຫ້ເຮົາໄປບໍ່ເນາະ? ຄັນມັນເປັນແນວອື່ນແລ້ວມັນບໍ່ໃຫ້ໄປເດ້. ໄປ ຍູ້ມາພີ້ກ່ອນ ບໍ່ຢ້ານກໍຢ່າ ຍູ້ມາເດີ. ຍູ້ມາແລ້ວໃຫ້ສູມມັນນັ້ນນະ. ເອັດ ຂໍສົດແດ່ເດີ. ມາ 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 ຫຍັບເຂົ້າກ່ອນ ລະພໍເຂົ້າເຮົາບໍ່ປຽກຫັ້ນແຫຼະ. ໂອເຄ ອ້າຍເນາະ. ປົກກະຕິລົດຂ້ອຍມັນບໍ່ໄດ້ເປັນເດ້ ບໍ່ໄດ້ສໍ້ແບບນີ້ບໍ່? ມັນຕ້ອງເປັນແນວອື່ນໂລດ. ຢ້ານໜຶ່ງມັນເປັນແນວອື່ນ ເທື່ອກໍຝົນຕົກ ບາງເທື່ອກໍຢູ່ແຄມທາງ ມັນບໍ່ໃຫ້ໄປ ແພ້ລົດເພອີກ. ຄືມື້ນັ້ນ ຝົນກໍຍັງມາຕົກລັດທາງອີກບໍ່? ຄືມື້ນັ້ນ ໝູ່ຂ້ອຍຊວນຂ້ອຍໄປຂາຍກ້ວຍຢູ່ຫວຽດຫັ້ນ ຊ່ວງລົດນັ້ນ ຂ້ອຍບໍ່ໄປ ລົດຂ້ອຍຫຼັບເດ້. ຫຼັບເລີຍບໍ່? ມັນຕາຍກ່ອນ ເລີຍໝູ່ຂ້ອຍແກ່ ຊ່ວງທີ່ລົດຫວຽດລົ້ມເດ້ ຊ່ວງນັ້ນ. ເພິ່ນຊິເວົ້າກໍແບບເປັນລາງນະເນາະ. ອັນນີ້ເຮົາບໍ່ຮູ້ວ່າແນວໃດແຫຼະນີ້ພີ່ນ້ອງເອີຍ ນີ້ກໍຈັກຊິອະທິບາຍແນວໃດ. ຝົນກໍຕົກແຮງຄັບ ເພາະວ່າມັນຕົກແດດ. ເທດິນໃສ່ແຫຼະ ພໍດີແລ້ວ ໃຫ້ມັນຊຶມຈັກໜ້ອຍກ່ອນເນາະ ແລ້ວຈັກໜ້ອຍຈັ່ງຢັນເບິ່ງ. ໂດຍ ຈັກໜ້ອຍຈັ່ງຢັນເບິ່ງພີ່ນ້ອງເອີຍ. ເອົາ ຝົນກໍ ຢຸດໄປຕໍ່ເນາະ ຊິໄປຕໍ່ບໍ່? ຄັນໂຕນີ້ມັນຕິດແລ້ວ ເຮົາກໍໄປຕໍ່. ໄປຕໍ່. ຄັນວ່າມັນຕິດບໍ່ໄດ້ນີ້ກໍຊິໄດ້ຈຳເປັນແລ້ວ ເອົາໂຕນີ້ແລ້ວເມືອໄວ້. ໂດຍ ຈັ່ງວາງແຜນກັນໃໝ່ບາດນີ້. ໂດຍ ມັນບໍ່ໄດ້ເດ້. ຊື້ນ້ຳມັນດິນໃສ່ພີ່ນ້ອງເອີຍ ທຸກ 100,000 ເນາະ ແລ້ວກໍເຕີມໃສ່ນ້ຳມັນ ມື້ເຊົ້ານີ້ກໍໃສ່ຈົນເຕັມຖັງ 100,000 ຍັງບໍ່ທັນໄດ້ໄປ ຊິໄດ້ຊ້ຳຫຼັບເລີຍ. ແລ້ວ ນ້ອງສອນ ດີແລ້ວ ໃຫ້ຝົນເຊົາຕົກ ເທື່ອມັນຕິດ. ໂອ້ຍ ເນາະ ເອົາ ດຽວເຮົາລໍເບິ່ງຈັກໜ້ອຍກ່ອນ ໃຫ້ດິນມັນອັນນັ້ນກ່ອນ ໃສ່ແຄ່ນີ້ແຫຼະ ເພາະວ່າມັນຢ້ານລູກສູບຢ່າງດຽວດຽວນີ້ນະ ຖ້າລູກສູບຕິດນີ້ແມ່ນຈົບເລີຍ. ໃຫ້ນ້ອງສອນຍູ້ໃຫ້ນ້ຳມັນມັນໄຫຼເຂົ້າລູກສູບກ່ອນພີ່ນ້ອງ ແລ້ວຈັ່ງຢັນ. ຍູ້ມາເດີບາດນີ້ ພໍແລ້ວ ພໍແລ້ວ ຍູ້ມາພີ້. ເຢ້ ໄປ ຄືແບບນີ້ ໂອ້ຍ ຫາຍໃຈຫາຍຄວ່ຳເບິດເລີຍພີ່ນ້ອງ. ໄປຕໍ່. ໂອ້ຍ ໄປ. ໂອ້ຍ ໂອ້ ໃຈຫາຍໝົດເລີຍ. ໂອ້ຍ ໂຊກດີເດ້ນີ້ ເພາະວ່າຄືບໍ່ຊຽງເວົ້າແຫຼະ ແຕ່ດິນແຫ້ງນີ້ ສູບຕິດນີ້ແມ່ນຮຽບຮ້ອຍແລ້ວໃດ໋. ໂອ້ຍ ຂ້ອຍຄິດວ່າບໍ່ໄດ້ຂຶ້ນຂາຍກ້ວຍ ຂ້ອຍໃຈຫາຍໝົດ. ຂ້ອຍກໍໃຈຫາຍໝົດ ຄິດວ່າຊິບໍ່ໄດ້ຂາຍກ້ວຍຄືໝູ່ ເບິ່ງໃຈກູ. ຈັກຊິຢາກໄຫ້ ຈັກຊິຢາກຮ້ອງບໍ່? ເອີ ໃຈກໍເຕັ້ນຕຶກໆໆຕະຫຼອດເລີຍ. ໂອ້ ບໍ່ ມັນເປັນລົດຄັນດຽວເລີຍພີ່ນ້ອງ ລົດຄັນດຽວຂອງລາວທີ່ຈະນຳພາຊີວິດໃຫ້ລາວນີ້ມີຢູ່ມີກິນ ແກ່ກ້ວຍຊຸມື້. ຖ້ານັອກໄປນີ້ ຄ່າເຄື່ອງ ແລ້ວກະເງິນຊິຄ່າເຄື່ອງນີ້ອີກນີ້ 5 ລ້ານຄ່າເຄື່ອງ ຫຼາຍຢູ່ ແລ້ວກໍຕ້ອງລໍ ຕ້ອງເສຍເວລາອີກບາດນີ້ ລໍເດືອນໜຶ່ງແລ້ວ. ເຂົາແປງໃຫ້ຢູ່ຫວຽດ ຢູ່ນີ້ແປງບໍ່ໄດ້. ມັນຕ້ອງຜ່າເຄື່ອງເລີຍເດ້. ໄປຕໍ່ຫາວັນ ໄປຕໍ່ແລ້ວບາດນີ້ເນາະ ເຮັດຈັ່ງໃດຊະ? ໂອ້ໂທ້ ໂອ້ ດີໆນີ້ ຂ້ອຍໃຈຫາຍ. ເພາະມັນອາດຈະເປັນກ່ຽວກັບດິນເບິດແຫຼະ ເຮົາຍັງບໍ່ທັນໄດ້ຢັນເດ້ເນາະ. ປົກກະຕິມັນ ມື້ກີ້ນີ້ນະ ບາງເທື່ອວ່າມີຝົນຕົກແຫຼະ ຢ່າຢອກແດ່ ລາວບໍ່ມີຫຍັງຜູ້ດຽວ ລາວມາຊົດມາຊ່ອຍ ບ່າວຊຽງໄປສົ່ງລາວ. ເພິ່ນເຮັດຢອກບໍ່? ໂດຍ ຢ້ານອັນນັ້ນ ມັນຕົກໜ້ອຍດຽວ ເບິ່ງແດດຄືນນີ້. ໂອ້ ໄປ ເຮົາໄປຕໍ່ ຖ້າມັນໃຫ້ບຸນເຮົາແລ້ວ. ໂອ້ຍ ໄປເນາະ ເອີຍ ຄັກໆໆ ບາດນີ້ ເອົາ ໂອ້ຍ ເປີດໄຟເດີ ໃຫ້ເດີນທາງຕະຫຼອດປອດໄພ. ໃຫ້ບຸນເຮົາຄືນ ເຮົາບໍ່ໄດ້ທຳບາບໃຜ. ມັນມາສົ່ງຄືນ ມື້ນີ້ມາຊົດຊ່ອຍເຈົ້າ ບັດລົດກໍເສຍອີກ ແມ່ນຫຍັງວະ ລົດກໍຕາຍ. ໂອ້ຍ ເຈົ້າກໍບໍ່ມີແຮງແລ້ວ. ບໍ່ ມັນເປັນແບບວ່າອັນນີ້ນະ ເອົາ ຄ່ອຍໆກ່ອນກໍໄດ້ ເຫັນນ້ຳມັນມັນອັນນີ້ ເພາະວ່າ ໂອ້ຍ ເຮົາຕັ້ງໃຈເດ້ ຕັ້ງໃຈນຳມາເປັນແບບຊີ້ນະ ເຮົາສຸດເລີຍແຫຼະບາດນີ້. ໂດຍ ໂອ້ ເບິ່ງຂົວພີ່ນ້ອງເອີຍ ຂົວອູ່ເຊໂປນ. ເກືອບນອກເນາະ. ໂດຍ ຢ້ານ ໂອ້ຍ ຢ້ານມັນມາຖາມເຮົາມາຢູ່ນັ້ນຢູ່ນີ້ເດ້ ສຸດວ່າຜີຫຍັງວ່າຊັ້ນ ຖາມວ່າຜູ້ໜຶ່ງຖາມອີກເຮັດ ເພິ່ນກໍຕົກມາອີກເດ້. ທົດສອບບໍ່ເນາະ? ວ່າຊິໃຫ້ເຈົ້ານີ້ໄປຕໍ່ ຫຼືຊິພໍສ່ຳນີ້ບໍ່? ໂດຍ ຄັນມັນບໍ່ໃຫ້ໄປນະ ລົດເສຍ ມັນບໍ່ໃຫ້ ເນາະ. ຄັນບໍ່ເສຍນີ້ ເຮົາກໍບໍ່ໄດ້ໄປແລ້ວ. ແນວແຫຼະ ຄັນລົດເຮົາເສຍນີ້ ເຮົາຢູ່ເຮືອນນັ້ນແຫຼະ. ຄັນໂຕມາລົດໃໝ່ກໍຄ່ອຍບໍ່ໄປອີກແລ້ວ. ອັນນີ້ຍັງນີ້ຢູ່ເນາະ. ໂດຍ ໂອ້ ຢ້ານຢ່າງດຽວຄືນ້ຳມັນເບິດ ອັນເບິດນີ້ ຢ້ານສູບຕິດນີ້ ຄືຈະຈົບຢ່າງດຽວເລີຍ ເພາະວ່າລົດບໍ່ຊຽງກໍເຄີຍເປັນແບບນີ້ທີ່ຜ່ານມານະ ລົດຈັກ. ໂດຍ ຂ້ອຍສູບສອງເທື່ອແລ້ວເດ້. ໄປສູບທະຍານນີ້ ຄັນມັນຕາຍລົດເຮົານີ້ ເຮົາບໍ່ໄປແລ້ວລະ ເອົາລົດໃໝ່ກໍເຮົາບໍ່ໄປແລ້ວ. ແມ່ນ ບໍ່ໄປເລີຍແຫຼະ. ຄືວ່າມັນເຕືອນແລ້ວ ອັນນີ້ມັນຕິດຄືນ ຍັງໄດ້ຢູ່ເນາະ. ໂດຍ ແຕ່ວ່າເພິ່ນກໍຍັງຢາກໃຫ້ເຮົາໄປທີ່ຈຸດໝາຍປາຍທາງທີ່ພີ່ນ້ອງຍັງລໍລຸ້ນລໍຊົມຢູ່ພີ່ນ້ອງເອີຍເນາະ. ໂດຍ ໂອ້ຍເນາະ ໃຫ້ເຮົາໄປຮັບໄປສົ່ງ. ໂອ້ ມັນໃຫ້ເຮົາໄປຕໍ່ຫັ້ນ ຄັນລົດເຮົາມັນຢັນຕິດ ເຮົາແບບຮີດເຮົາແນວນັ້ນເດ້. ແມ່ນແຫຼະ ຄັນລົດເຮົາສົມມຸດວ່າມັນຕາຍ ຍັງຢາກຊິໄປ ໂຕຢາກຫາເອງ ມັນບໍ່ ເນາະ. ຖືວ່າຄັນຢູ່ເຮົາ ຖືວ່າມັນມາບອກແລ້ວເດ້ນັ້ນເດ້. ແມ່ນ ຄັນມັນບໍ່ໃຫ້ໄປ ມັນເຮັດໃຫ້ລົດຕາຍລົດຫຍັງເດ້ ລົດລັບເລີຍເນາະ. ໂດຍ ບໍ່ຕ້ອງຟື້ນບາດນີ້ເນາະ. ໂດຍ ອັນນີ້ມັນເວົ້າວ່າ ມັນເວົ້າວ່າເຊົາແລ້ວ ເຊົາແລ້ວ ໂອ້ຍ ພີ່ນ້ອງເອີຍເນາະ ໃຈຫາຍໃຈຂອງເບິດ. ຂ້ອຍກໍເປັນນ້ອງກໍໃຈຫາຍໝົດ ຊິໄປສົ່ງສະໝາຍມາໄປມື້ນີ້ ຫຼັບແຄມທາງກ່ອນ. ໂອ້ຍ ຂີ່ມາຢູ່ກໍຫຼັບຢູ່ອູ່ຂົວອູ່ເນາະ. ໂດຍ ແລ້ວມາໄຂເບິ່ງໂລດ ດິນເບິດ ພີ່ນ້ອງເອີຍ. ໂອ້ຍ ຊະ ເນາະ ຄັນເຮົາໃຊ້ລີນກໍຍັງມັນບໍ່ຕິດ ຖືວ່າມັນບໍ່ໃຫ້ເຮົາໄປ. ແມ່ນ ຄັນມັນໃຫ້ເຮົາໄປ ເຮົາໃຊ້ລີນມັນຕ້ອງຕິດລົດ ຄັນມັນຢາກໃຫ້ເຮົາໄປຕໍ່ໄດ້ ຖືວ່າຄັນດິນໝົດອີ່ຫຼີ ຄັນມັນບໍ່ໃຫ້ເຮົາໄປ ເຮົາຊິໃຊ້ຊ່ຳໃດ ເຮົາຊິຢັນຊ່ຳໃດ ມັນກໍບໍ່ຕິດດອກ. ລົດຄູ່ໃຈຂ້ອຍນີ້. ເອົາເນາະ. ໂດຍ. ຖືວ່າລົດຄູ່ໃຈນ້ອງສອນນີ້ກໍ ໂອ້ຍ ພີ່ນ້ອງເອີຍ ໄປ ບາດນີ້ເນາະ ມີແຕ່ວ່າເຮົາກໍຊິໄດ້ເດີນທາງກ່ອນຈັກໜ່ອຍ ພີ່ນ້ອງເອີຍເນາະ. ໂດຍ. ດຽວຕິດຕາມຮັບຊົມເບິ່ງນຳກັນເດີ ພີ່ນ້ອງເດີເນາະ. ໂດຍ. ນີ້ລາພີ່ລານ້ອງໄປກ່ອນບາດນີ້. ໂດຍ. ເປັນມາຈັ່ງໃດກໍຈັ່ງວ່າກັນແຫຼະບາດນີ້ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີ. ໂດຍ ເອົາເນາະ. ໂດຍ. ບຸກລຸຍນຳກັນພີ່ນ້ອງເນາະ ສູ້ໆເດີພີ່ນ້ອງເອີຍ. ໂດຍ. ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເດີນທາງຄັ້ງນີ້ຊິສຳເລັດຫຼືບໍ່ສຳເລັດກໍຢ່າວ່າກັນພີ່ນ້ອງເນາະ ເຮົາກໍເຕັມທີ່ແລ້ວພີ່ນ້ອງ. ໄປເບິ່ງນຳກັນ. ໂດຍ. ປາຍທາງ ເພາະວ່າເຮົາກໍບໍ່ຮູ້ວ່າເປັນຈັ່ງໃດ ຈຸດໝາຍປາຍທາງ. ໂດຍ. ມີແຕ່ວ່າເຮົາໄປຮັບໜ້າເນາະພີ່ນ້ອງເນາະ. ໂດຍ. ເອົາ ບາຍບາຍເດີພີ່ນ້ອງເດີເນາະ ເດີນທາງກ່ອນ. ໂດຍ. ບາດນີ້ໄປ. ອັນນີ້ທາງຍ່າງນະ ຊິຂຶ້ນໂຄ້ງໄປທາງຂຶ້ນພູພຸ້ນ ອັນນີ້ນີ້.